ຂ້ອຍຈະມາສອນວິທີ ຫຼືວ່າມາແນະນຳ ຂ້ອຍຈະບອກຢູ່ນີ້ເລີຍວ່າມາແນະນຳ. ນີ້ກໍແມ່ນຮຽນຮູ້ມາຈາກຄົນຂ້າງນອກເນາະ, ຈະເປັນການຮຽນຮູ້ມາຈາກຄົນຂ້າງນອກ. ຢູ່ໃນຢູທູບອາດຈະມີວິທີທີ່ສອນດາວໂຫຼດ MP3 ຫຼາຍວິທີ, ແຕ່ວ່າໂຕນີ້ຂ້ອຍຈະແນະນຳວິທີໜຶ່ງ. ກະຄັນເວົ້າພາສາຂອງຂ້ອຍຈະບໍ່ຈາກບໍ່ແຈ້ງປານໃດ ກໍຂໍໂທດຂໍອະໄພນຳ. ແລ້ວກະເຮົາຕ້ອງການດາວໂຫຼດເພງເນາະ, ເຮົາກໍມາພິມຊື່ຂອງເພງທີ່ເຮົາຕ້ອງການ. ຂ້ອຍຈະພິມວ່າ ຂ້ອຍຈະພິມເປັນໂຕນີ້ເນາະ ດີເຈໂຊດາ ໂຊດາ ເພາະວ່າໂຊດາຈະຊອບມັກດີເຈໂຊດາ. ໂຕຍາວໆນີ້ ໂອເຄ ເຂົ້າໄປ. ບັດນີ້ເຮົາຕ້ອງມາກັອບປີ້ລິງຂອງເຂົາຢູ່ທາງເທິງ ກັອບປີ້ມັນ ແລ້ວກະໄປເບິ່ງໜ້າຕ່າງໃໝ່. ບັດນີ້ມາພິມຄຳວ່າ www.youtube youtube.mp3 ການດາວໂຫຼດເປັນ MP3 MP4 ກໍຄືກັນໝົດ. ມັນມີເວັບໄຊຢູ່ ອັນນີ້ເອົາລິງມາວາງແລ້ວເອົາທຳເປັນສະຕາດ. ອັນນີ້ເຮົາຈະບໍ່ຕ້ອງການມີໂປຣແກຣມ IDM ດາວໂຫຼດມາ ໃຊ້ເວັບໄຊຂອງມັນດາວໂຫຼດເປັນສະຕາດ. ຈະລໍຖ້າໂຕນີ້ແລ່ນ 100%. ນີ້ເຮົາກໍທຳການດາວໂຫຼດເຂົ້າໄປ ມັນຈະຂຶ້ນມາໜ້າຕ່າງນີ້ ໄປລໍຖ້າມັນດາວໂຫຼດ 100%. ອັນນີ້ເຮົາບໍ່ຖ້າຕ້ອງການໂປຣແກຣມດາວໂຫຼດ ເພາະວ່າໂປຣແກຣມດາວໂຫຼດຂ້ອຍຈະບໍ່ໃຊ້ ເພາະວ່າຂ້ອຍເປັນຄົນທີ່ບໍ່ມີເງິນທີ່ຈະໄປຊື້ໂຕເວີຊັນໂຕເຕັມທີ່ແທ້ຈາກບໍລິສັດ ແລ້ວຂ້ອຍຈະຫາວິທີນີ້ເປັນທີ່ງ່າຍໆ ເພາະ IDM ຖ້າເຮົາໃຊ້ໂຕເປັນເວີຊັນຟຣີ ເຮົາຈະເປັນການໃຊ້ທົດລອງເປັນປະມານເດືອນໜຶ່ງ. ແລ້ວກະໃຜທີ່ມີຄວາມສາມາດໄປຫາຄີ ຫາຄີກໍຫາຄີມາໃຊ້ກໍໄດ້ ແຕ່ວ່າຈະຍາກໜ້ອຍທີ່ຈະໃຊ້ແບບນັ້ນ. ຖ້າວ່າຕ້ອງການດາວໂຫຼດເປັນ MP4 ເຮົາກໍກັບມາເນາະ ກັບມາທີ່ນີ້ ມັນຈະມີໜ້າຕ່າງຂອງ MP4 MP3 ນີ້ເປັນ MP4. ວັນນີ້ເຂົ້າໄປເປັນ MP4 ກໍເອົາລິງມາວາງໃສ່ຄືກັນ ທຳການສະຕາດໂຕດຽວກັນນະ. ນີ້ກໍລໍຄືກັນ ທຳການດາວໂຫຼດຄືກັນ ມີເວັບໄຊສອງໂຕ ເວັບໄຊໂຕດຽວ ແຕ່ວ່າຊື່ຂອງມັນສອງໂຕ ແລ້ວກໍຂອງ MP4 ສາມ ທຳການດາວໂຫຼດ. ໂຕນີ້ອາດຈະເປັນ MP4 ເດີ ທີ່ເປັນໄຟລ໌ວິດີໂອ ໂຕນີ້ເປັນໄຟລ໌ຂອງ MP3. ຖ້າວ່າທ່ານໃດທີ່ວ່າມັກແລ້ວກໍກົດ